คาເດມະອັນເນ ອັນຮອກຫົວຂໍ້ ວ່າ ເຈຈິມ ເຮອຊ່າງພໍ່ ໂກຂວາງ ເຈຈິມ ອັນເຈົ້າເກົ່າມີໄວ້ປະຫວາດສາດໃນນັ້ນ ໂຫຼກຽງເມືອງນັງ ຊາພໍ ເຮອຊ່າງພໍ່ ນັ້ນຍາວ ແຕ່ອຳໄລເມືອງນັງເຮືອນ ກວນກວ່າຕັ້ງກໍ່ໜຶ່ງໃນມີຂີ່ເຮືອຊ່າງພໍ່ເສຄຳກວ່າຢາວ ເຮືອຊ່າງພໍ່ນັ້ນຈະຕື່ ຕາຄຳນໍ້າກ້ວຍ ຕາຄຳເຈຈິມ ຫຼື ມັນ ຕາພຽວ ຫຼື ມັນນັ້ນ ອຳຈາສັງວາ ກຸມປຽວ ເສ ຄຳເຈຈິມ ຢູ່ເໜືອມັນໄນຈຶ່ງ ຕັ້ງຍິງອັນເຮົາໂຫຼກວ່າເຖິງນັ້ນກໍ ແຕ່ອຳຈັງເຖິງໄດ້ຢາວ ຊ່າງວ່າ ອຳເຈົ້າຕື່ ເຮືອຊ່າງພໍ່ໄນກໍ ຊ້ຳອຳເຖິງຕີໄລໜັງເກົ່າ ແຕ່ເຮັດເຫດຜົນໃດຈຶ່ງ ເຮືອຊ່າງພໍ່ນັ້ນຈະຕື່ ຕາຄຳນໍ້າກ້ວຍ ເສ ເພາະຄຳກວ່ານໍ້າເຖິງພັງນໍ້າພາຍປູນຢາວ ເຮືອຊ່າງພໍ່ນັ້ນກໍຈື່ນແບດ ເສ ສິບຂ່າວຕ່າງ ເຂົ້າເຖິງທີ່ ອັນເຮົາໂຫຼຮອດນັ້ນແລ